ອັນນີ້ຖືວ່າເປັນວັດບ້ານໂພໄຊຄູນ ເມືອງຊົນນະບູລີ ແຂວງສະຫວັນນະເຂດ. ເປັນວັດ ອັນນີ້ເປັນຫໍກອງເພິ່ນສ້າງໃໝ່ ຫໍກອງສ້າງໃໝ່. ໂອ້ ມີແຕ່ທາດ ທາດຫຼາຍອີ່ຫຼີ ສະແດງວ່າຄົນຕາຍຫຼາຍເດ້. ທາດນີ້ບົ່ງບອກເຖິງວ່າ ໂອ້ ຄົນຕາຍຫຼາຍ ທາດຂະໜາດອີ່ຫຼີ ຈົນອ້ອມວັດບໍ່ນີ້ ບໍ່ໄດ້ເບິ່ງລະອຽດ. ອັນນີ້ເປັນເອີ້ນວ່າ ອັນ ຫໍແຈກ ຫໍແຈກ ຫຼືວ່າສາລາໂຮງທຳເກົ່າແກ່ ນີ້ສາລາໂຮງທຳເກົ່າແກ່ ຫາເບິ່ງຫາຊົມໄດ້ຍາກ ມີແຕ່ເສົາໄມ້ຈິກໄມ້ແດງ ໄມ້ແຕ້ ເສົາບູຮານເພິ່ນ ສ້າງມາດົນແລ້ວ ເປັນສະຕະວັດ ສະຕະວັດປາຍແລ້ວ ເປັນສະຕະວັດປາຍແລ້ວ ເປັນເສົາ ເປັນຫໍແຈກເກົ່າແກ່ ຫາເບິ່ງຊົມໄດ້ຍາກແລ້ວ. ສາທຸ ສາທຸ ສາທຸ.